ສົດໆຮ້ອນໆໂລດພີ່ນ້ອງເອີຍ ເມື່ອກີ້ໂລດນີ້ນະ ຍັງເຫຼືອມໆໃສໆເລີຍນີ້ ຍັງບໍ່ຍອມໄປໃສເລີຍນະ. ງາມອີ່ຫຼີ ນີ້ຊິແມ່ນໂຕແລ້ວ. ມາຮອດກໍພາກັນເຕີມກ່ອນບັດນີ້. ມາເດີພີ່ນ້ອງ ກິນນຳກັນ. ແຕ່ລະຄົນກໍພາກັນຢາກເຂົ້າ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້າກ່ອນ. ພໍ່ເພິ່ນມາແຕ່ໄກແຮງຄັກເລີຍ ມາແຕ່ພຸ້ນ. ສະບາຍດີ ປາຕູດພັນຮຽງອີກແລ້ວ. ພັນໃໝ່ສະໄຕພີ. ໄດ້ຫຼາຍບໍ່ຫາປາແກ້ວແຕ່ລະເທື່ອນີ້? ຫຼາຍ. ຫຼາຍສຸດປະມານຈັກໂລ? 200 ປາຍ. ຫິວແຮງເຕັມ ຫຼາຍເມນູໂພດບັດນີ້ ມີທັງຜັກ ແຈ່ວປາບຳ ລາບ ນ້ຳຊຸບບັດນີ້. ອັນນີ້ໄດ້ເນັ້ນມາຄື ມື້ນີ້ອອກຄ່ຳມາລີພີ່ນ້ອງເອີຍ. ປົກກະຕິອັນເຮົາຊິອອກປະມານ 12 ໂມງ 11 ໂມງ ບາງມື້ກໍບ່າຍໂມງນະ ແຕ່ວ່າມື້ນີ້ນັ້ນອອກຈາກທ່າເຮືອແກ້ງລີນແມ່ນ 5 ໂມງກັບ 40 ນາທີ ເພາະວ່າເຮົາກໍຖ້າພໍ່ເພິ່ນມາແຕ່ພຸ້ນນະ ພໍ່ສ່ຽວມາແຕ່ພຸ້ນແຫຼະ ມາແຕ່ໄກເລີຍ ມື້ນີ້ມາແຕ່ແຂວງຄຳມ່ວນ. ເອົາ ກ່ອນອື່ນກະກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນເດີ ສະບາຍດີຍາມແລງໆ. ຕອນນີ້ກະຄືເກັບເຄື່ອງເກັບຂອງໃສ່ເຮືອຮຽບຮ້ອຍ ກະມຸ່ງໜ້າໄປພຸ້ນແຫຼະ ໄປນອນທາງໃຕ້ພຸ້ນຄືເກົ່າ. ກະໃຊ້ເວລາຂີ່ເຮືອຢູ່ປະມານຊົ່ວໂມງໜຶ່ງ ໄປຮອດພຸ້ນກະພໍດີມືດຄັກ. ມື້ນີ້ກະຫຼາຍຄົນ ມີນ້ອງດານຳ ສະບາຍດີ ແລ້ວກະມີເບົາພາງນຳ ສະບາຍດີ ແລ້ວກະພິເສດມີພານໃໝ່ ສະບາຍດີ ສະບາຍດີ ປາຕູດພັນຮຽງອີກແລ້ວ ພັນໃໝ່ສະໄຕພີ ແມ່ນບໍ່? PCP. ເອົ້າ ຄືໄດ້ວ່າປ່ຽນຊື່ເປັນ PE ແລ້ວ PCP. ມື້ນີ້ຄັນເຈົ້າບໍ່ໄດ້ອັນເຫັນນັ້ນ ຂ້ອຍຊິບໍ່ເອີ້ນເຈົ້າວ່າເປັນນາຍພານ. ໂອ້ ຖ້າໂຊກມັນບໍ່ເຂົ້າເດ້ຊັ້ນ ບໍ່ເຂົ້າກົກໝາກເດ້ຊັ້ນ. ບໍ່ແລ້ວ ບໍ່ເຂົ້າກົກໝາກກໍບໍ່ໄດ້ເດ້. ບໍ່ຢ້ານຈະໄປຮອດພຸ້ນແລ້ວເຈົ້າຊິບໍ່ຈື່ກົກໄຮ່ບັດນີ້. ໂອ້ ຈື່ແທ້ ຍັງຈື່ ບໍ່ໄດ້ເດ້. ມີຄົນໜຶ່ງຄອມເມັນວ່າ ໂອ້ຍ ນາຍພານໃໝ່ຂີ້ໂມ້ ເຂົາວ່າ ແລະສອງຫັ້ນນະ ຈັກໂມ້ເລື່ອງຫຍັງບໍ່ຮູ້. ມື້ນີ້ມາຄ່ຳ ມື້ນີ້ໄປອອກຈົນບໍ່ເຫັນຕາເວັນແລ້ວ. ແລະມື້ນີ້ກໍຄືມາກັບສ່ຽວຂອງອັນນະ ໝູ່ຂອງອັນພໍ່ສ່ຽວ ກໍຄືເປັນສ່ຽວຂອງເພິ່ນນັ້ນແຫຼະ. ເພິ່ນມາແຕ່ພຸ້ນສາມຄົນ ແລ້ວກໍໄປແວ່ເອົາພານໃໝ່ ແລ້ວກໍມາກັບພໍ່ພາງນ້ອງດາ. ຫຼົງທາງເດ້ ໄປແວ່ຂ້ອຍນະ ໂອ້ຍ ຫຼົງທາງ. ສ່ວນເບົາເດືອນນະແມ່ນ ເບົາເດືອນຊິລົງມາຫາມື້ອື່ນເຊົ້ານະ ປະມານຫວ່າງເພິ່ນແລ້ວວຽກພຸ້ນແຫຼະ ເພາະວ່າເພິ່ນຍັງຕິດຕໍ່ກັບອັນພວກທີ່ຕັດໄມ້ວິກໃຫ້ລາວ ລາວເລີຍບໍ່ມາ. ແຕ່ລາວກໍຊວນໃຫ້ເຮົາລົງນຳກັນມື້ອື່ນນະ ມື້ອື່ນເຊົ້າ ແຕ່ວ່າເຮົາກໍພໍດີເຄື່ອງຂອງນັ້ນເກັບໃສ່ລົດຫຍັງຮຽບຮ້ອຍ ກໍເລີຍບໍ່ຢາກຄົນຂຶ້ນຄົນລົງນະ ວ່າເອົາຈະໄດ້ຕອນຄ່ຳກະຢ່າ ຄ່ຳກໍໄປນອນພຸ້ນ ມັນຈະບໍ່ແດດນະ ມີແຕ່ເຮົາພຸ້ນກໍໃສ່ເບັດໃສ່ມອງ ແລ້ວກໍລຸຍເລີຍໄປຫາກິນບັດນີ້. ເອົາ ບໍ່ຫຼາຍຢ່າງພີ່ນ້ອງເອີຍ ກໍຕິດຕາມໄປຊົມນຳກັນວ່າຮອບນີ້ຊິໄດ້ຫຍັງແດ່ ຊິໝານຫຼືບໍ່ໝານ. ມື້ນີ້ກໍເດີນທາງກ່ອນເຈັດຄົນ ແລ້ວກໍມາກັບທີມງານປາແກ້ວເພິ່ນສາມຄົນ ເພິ່ນໄປຫາຊ່ອນປາແກ້ວ. ໄດ້ຫຼາຍບໍ່ຫາປາແກ້ວແຕ່ລະເທື່ອນີ້? ຫຼາຍ. ຫຼາຍສຸດປະມານຈັກໂລ? 200 ປາຍ. ອໍ 200 ປາຍ. ຈັກດ່າງ? ຊ່ອນເອົາບໍ່ ຫຼືວ່າມີດ່າງ? ຊ່ອນເອົາບໍ່ ຫຼືວ່າມີດ່າງ? ມີ ຊ່ອນເອົານີ້. ອໍ 200 ໂລ. ບັດນ້ອຍສຸດປະມານຈັກໂລ? ປະມານ 2-3 ໂລ ມັນບໍ່ຖືກ. ໂອ້ ໂດຍ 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 ໂດຍ. ອັນນີ້ກໍຕິດນຳເຮືອເພິ່ນນັ້ນແຫຼະນີ້ ເປັນເຮືອຂອງອ້າຍຕິ. ບໍ່ ຕາເວັນພີ່ນ້ອງເອີຍ ຕາເວັນທາງພຸ້ນແຫຼະ ທາງອັນກັງຫັນໄຟຟ້າກະແສລົມທາງພຸ້ນແຫຼະ. ດຽວຕໍ່ໄປກໍຈະໄດ້ເຫັນແຫຼະ. ງາມ. ລະວັງໄດ໋ ມີດຂ້ອຍຕົກນະພັງ ມີດຂ້ອຍຕົກນີ້ຫາຊື້ບໍ່ໄດ້ເດ້ນີ້ນະ. ຄັນອາກາດນິ່ງຄືຈັ່ງຊີ້ນະ ຈະເຫັນກຸ່ມນົກຍ່າງຈັບຕາມງ່າໄມ້. ໂອ້ ຫຼາຍ ຫຼາຍສິບໂຕຢູ່ນະນີ້ ບໍ່ແມ່ນ 30-40 ໂຕບໍ່ຈັກນີ້. ເອົ້າ ນີ້ຄືເຮົາມຸ່ງໜ້າໄປເລື້ອຍໆ ກະລົມບໍ່ຄ່ອຍແຮງປານໃດ. ຄັນຕອນເຊົ້ານີ້ແຮງບໍ່ມີລົມເລີຍ ນິ່ງສອງມື້. ຕອນເຊົ້າມັນຈະມີນ້ຳໝອກປົກຄຸມແບບຢ່າງໜາແໜ້ນແລ້ວແຫຼະ ຄືຕອນແລງກະເລີ່ມມີນ້ຳໝອກ ເຫັນບໍ່? ເຮົາແນມເຫັນພູມັນບໍ່ຄ່ອຍແຈ້ງປານໃດ ເພາະອາກາດມັນກະເລີ່ມຮ້ອນ. ຮອດຜູ້ສາວແລ້ວລະຫວາ ຕອກປານະແມ່ນບໍ່? ບໍ່ມີ ບໍ່ມີ ບໍ່ມີບໍ່? ຄົນຍາວໆສູງໆນະເລີກແລ້ວບໍ່? ເຂົາໄປເຮັດງານແລ້ວ. ອໍ ເຈົ້າກະເກັ່ງປ່ຽນໜ້າເລື້ອຍໆເນາະ. ເຂົາບໍ່ມັກເລີຍ. ເຂົາບໍ່ມັກ ຫຼືເຈົ້າບໍ່ມັກເຂົາ? ເຂົາບໍ່ມັກ ເຂົາບໍ່ມັກສາຍຟ້າ. ບໍ່ຄືນະ. ປານົກຍາງນະ ອັນນີ້ເປັນບ່ອນທີສາມນະພີ່ນ້ອງເອີຍ. ມັນຢູ່ເປັນຝູງປະມານ 20 30 40 ໂຕ 50 ໂຕກະມີ. ຄັນວ່າຍາມແບບລົມພາຍຸເຂົ້າແຫຼະ ນົກຍາງຈະບໍ່ຄ່ອຍເຫັນເລີຍ. ອັນນີ້ຄືວັງກວ້າງທີ່ສຸດເລີຍຂອງເຂື່ອນ ຂອງອ່າງເກັບນ້ຳເຊລະນອງ. ຕອນນີ້ກະມຸ່ງໜ້າໄປເລື້ອຍໆ ບໍ່ທັນຮອດ ແຕ່ວ່າກະບໍ່ໄກນະ ກະຊິຮອດແລ້ວ. ລົມຢູ່ພີ້ເລີ່ມແຮງ. ອໍ ຕອນນີ້ມາຮອດ ເພິ່ນມາຮອດຈົນມືດ 6 ໂມງ 41 ແລ້ວ. ໃຊ້ເວລາຂີ່ເຮືອຢູ່ 1 ຊົ່ວໂມງກັບ 1 ນາທີ. ຊົ່ວໂມງປາຍໜ້ອຍໜຶ່ງ 5 ໂມງເຄິ່ງອອກມາ. ໂດຍ ລະວັງໄດ໋ ລະວັງໄດ໋ ຕົກເຮືອໄດ໋ພັນໄມ. ຢ່າໃຈຮ້ອນໄດ໋ ອາກາດເຢັນເດ້ຕອນນີ້. ຕອນນີ້ກະມາຮອດກະກຽມບ່ອນຢູ່ບ່ອນນອນລຽບຮ້ອຍແລ້ວນີ້. ຂົນເຄື່ອງຂົນຂອງ ເພິ່ນກະກັບໄປຫາປ້າແກ້ວ ເພາະອັນ ໃຫ້ເຂົາເຈົ້າມາສົ່ງຫັ້ນນະ ໃຫ້ອັນທີມງານປ້າແກ້ວເຂົາມາສົ່ງຄົນໜຶ່ງ. ພັນໄມ ກິນເຂົ້າກ່ອນແລ້ວຈຶ່ງໄປ. ກິນເຂົ້າ ປັ່ນເຂົ້າຈັ່ງຂຶ້ນໄປ. ແມ່ນ ໄປກັບບ່າວພາງ ຫຼືໄປຄົນດຽວ? ໄປກັບບ່າວພາງ. ຄົນດຽວບໍ່ໄປບໍ່? ໄປໄດ້ຄືກັນ. ໂອ້ ແຕ່ໄປນອນພຸ້ນ ໄປນອນພຸ້ນໃດ ໄປນອນພຸ້ນເລີຍ. ຖ້າບໍ່ໄດ້ຫຍັງລະນອນພຸ້ນ ຖ້າ ຄັນໄດ້ລົງມາເນາະ ລົງມາ ລົງມາໄດ້ ບໍ່ທັນໄດ້ ບໍ່ມີອາຫານກິນ ເບິ່ງເພິ່ນກິນນະ. ມາຮອບນີ້ແບບເຮົາກໍບໍ່ໄດ້ຊື້ຫຍັງມາເລີຍ ເພິ່ນໄດ້ແຈ່ວ ຍັງບໍ່ໄດ້ ແຈ່ວມາແຕ່ພຸ້ນ ເຮັດລາຍການຊື້ນະ ມັນລືມຊະ ຊື້ໝີ່ອັນນັ້ນ. ບໍ່ ຈະມີຈົດລາຍການຄະແນນຊື້ນີ້ ມາຮອດເຊໂປນ ຟ້າວໄປ. ມາຮອດກໍພາກັນເຕີມກ່ອນບັດນີ້. ມາເດີພີ່ນ້ອງ ກິນນຳກັນ. ແຕ່ລະຄົນກໍພາກັນຢາກເຂົ້າ. ມາ ພໍ່ແມ່ພີ່ນ້ອງ ກິນເຂົ້າກ່ອນ. ເພາະເພິ່ນມາແຕ່ໄກແຮງຄັກ. ເກັບບະວ່ຳຊຳເໜືອມາກິນຢູ່ພາກກາງ. ແຊບເດ້ແຈ່ວເພິ່ນຕຳ. ຮຽນສູດແມ່ນ້ອງດາໄວ້ຕຳ. ບາງເທື່ອໃນອະນາຄົດອາດຊິເປັນເຈົ້າຂອງແຈ່ວ ແຈ່ວປາບຳ. ແຈ່ວປາບຳກໍມີເດ້. ຢູ່ບ້ານເຮົາປາແຮງຫຼາຍ. ຈຳໜ່າຍທ້ອງຕະຫຼາດ. ແມ່ນ. ເຮົາໄປທ່ຽວແລະຮຽນໃຫ້. ຈຳໜ່າຍເປັນເຈົ້າຂອງແບຣນ ພາກເໜືອບໍ່ໄດ້ຂາຍເດ້. ແມ່ນ. ບໍ່ໄດ້ກຳໄລ. ທາງນີ້ປາຫຼາຍກວ່ານີ້. ແມ່ນ. ມັນມີໝາກອັນ ປາມັນຫາງ່າຍ. ແມ່ນ. ມີໝາກນຳບໍ່? ໜໍ່ໄມ້ ສັ່ງມາເດີ. ນີ້ກໍ ປ່ຽນໃຈແລ້ວ ເມື່ອກີ້ນີ້ວ່າຊິໃສ່ມອງໃຫ້ບ່າວພາງກັບພັນໄມເພິ່ນໄປຝຶກຢູ່ກົກໄຮ ແຕ່ວ່າລົມຄືຊິລົງນ້ຳບໍ່ໄດ້ແລ້ວ ເຢັນອີ່ຫຼີ ລົມແຮງກາງຄືນ ເລີຍຊິເລາະຕາມພຸ້ນແຫຼະ ເລາະໄປທາງເໜືອພຸ້ນ ບໍ່ໄດ້ໄປທາງນ້ຳຄຳມື້ນີ້ ຖ້າບໍ່ເດືອນມື້ອື່ນພຸ້ນ. ເອົ້າ ລອງລຸ້ນນຳກັນພີ່ນ້ອງເອີຍ ພາກັນປັ່ນເຂົ້າຄົນລະປັ່ນສອງປັ່ນ ບໍ່ໄດ້ມີອາຫານຕິດໂຕມາ ເລີຍຫາກິນທາງໜ້າເອົາ ຄັນໝານກໍໄດ້ ບໍ່ໝານກໍຄ່ອຍວ່າກັນໃໝ່ມື້ອື່ນພຸ້ນແຫຼະ ຈັ່ງໄດ້ໃສ່ມອງ ເພາະວ່າເຮືອເຮົາກໍບໍ່ມີນະ ມີແຕ່ເພິ່ນມາສົ່ງປະ ແຕ່ ທຳອິດວ່າຊິເອົາເຮືອຂອງອັນທີ່ບ່າວເດືອນເຄີຍໃຊ້ຫັ້ນແຫຼະ ວ່າຊິເອົາມາ ແຕ່ວ່າເພິ່ນໃຫ້ໄປຮັບເພິ່ນມື້ອື່ນ ກໍເລີຍປ່ຽນໃຈວ່າໃຫ້ເພິ່ນມາມື້ອື່ນ ໃຫ້ເພິ່ນອອກມາເອງ ກໍເລີຍໄດ້ໃຫ້ເຂົາເຈົ້າມາສົ່ງ. ຕອນນີ້ພານໃໝ່ກັບບ່າວພານກໍກຳລັງກະກຽມຊິໄປນອນຢູ່ພຸ້ນ ປຶກກົກໝາກໄຮ ສ່ວນບ່າວຮຽງຊິໄປທາງນີ້ຄົນດຽວ ໄປຫາການເບິ່ງຄົນດຽວ. ຕອນນີ້ຫາເລາະການຄົນດຽວ ສ່ວນບ່າວພານກັບພານໃໝ່ເພິ່ນກະຫາປຶກກົກໝາກໄຮພຸ້ນແຫຼະ ຊອກຫາໝາກໄຮສຸກພ້ອມ ວ່າຊິຫາກິນທາງນ້ຳບໍ່ໄຫວແຮງອີ່ຫຼີ ລົມແຮງ. ປາ ສົດໆ ຮ້ອນໆ ໂລດພີ່ນ້ອງເອີຍ ເມື່ອກີ້ໂລດນີ້ນະ ຍັງເຫຼື້ອມໆ ໃສໆ ເລີຍນີ້ ພໍ ເມື່ອກີ້ນະໂລດນະ. ນົກພີ່ນ້ອງ ໂອ້ ໂຕບັກໃຫຍ່ເດ້ ນົກວ່າແລ້ວໆ. ບໍ່ແຈ້ງປານໃດ. ໜ້າຊິແມ່ນແລ້ວຫຼາຍກວ່າຕາມເບິ່ງ ໂຕໃຫຍ່ເຕີບ ສ່ຳກັບນົກເປົ້າ. ບໍ່ໄດ້ຈັດການມັນດອກຄືນນີ້ ໃຫ້ມັນນອນນີ້ແຫຼະ. ນອນບໍ່ໄດ້ສູງເດ້ ວາງປະມານ 6-7 ແມັດຈາກໜ້າດິນ. ຍັງບໍ່ຍອມໄປໃສເລີຍນະ. ງາມອີ່ຫຼີ ໜ້າຊິແມ່ນໂຕແລ້ວ. ນົກເຂົາກໍບໍ່ແມ່ນ. ຕອນນີ້ເລາະໄປໄກເຕີບ ບໍ່ໄດ້ພໍ້ຫຍັງເລີຍ ພໍ້ແຕ່ນົກໂຕດຽວ ແລ້ວກໍບໍ່ເອົາມັນ. ມັນບໍ່ມີໝາກໂຕມັນກິນແລ້ວນະ ເຮົາຍ່າງມາເຮົາກໍບໍ່ຄ່ອຍໄດ້ເຫັນ ມັນບໍ່ແນມແສງໄຟ. ຂີ້ມັນໃໝ່ໆ ໃໝ່ໆ ຂີ້ຜ່ານນະ ຍັງປຽກຍັງຊຸ່ມຢູ່ ໜ້າຈະຂີ້ຫວ່າງແລງນີ້ໂລດ. ບໍ່ຮູ້ວ່າມັນໄປທາງພຸ້ນ ຫຼືມັນມາທາງນີ້. ການຈົນເມື່ອຍການແລ້ວ ບໍ່ເຫັນຫຍັງເລີຍ. ມີແຕ່ຊິຖອຍກັບແຫຼະ. ຕອນນີ້ກໍ 10 ໂມງຫຍັງ ຂຶ້ນມາແຕ່ 7 ໂມງປາຍ. ຫາການກັບແລ້ວກະໄວ້ການມື້ອື່ນເຊົ້າພຸ້ນແຫຼະ. 11 ໂມງກັບ 5 ນາທີ ຍ່າງໄປຫາບ່ອນນອນ ແຕ່ວ່າຍັງບໍ່ເຫັນຫຍັງເລີຍ. ຕອນນີ້ຮອດບ່ອນນອນແລ້ວ ມີແຕ່ລອງເບິ່ງມື້ອື່ນເຊົ້າພຸ້ນແຫຼະ. ຕື່ນມາແຕ່ 4 ໂມງ ຕອນນີ້ກໍ 4 ໂມງ 43 ນາທີ. ຍິນສຽງໄກ່ຂັນແລ້ວສອງສາມບ່ອນ ກະໄປຫາລັດ ເສົາບາດນີ້. ແລ່ນມາແຕ່ພຸ້ນ ໂຟກັສໃສ່ໝາກໄຮກຸກນີ້ ມາຮອດພີ້ເບິດ ເບິດແລ້ວ ຫາກະເບິດໜໍ່ໄມ້ນັ້ນເດ້ ບໍ່ເຫຼືອຈັກໝາກເລີຍ. ປ້າ ເບິດໄວອີ່ຫຼີ. ມາເມື່ອກ່ອນບໍ່ທັນສຸກ ມາຮອບນີ້ເບິດກ້ຽງແລ້ວ. ໂອ້ຍ ເສຍດາຍ. ແຈ້ງ ຕອນນີ້ເລີ່ມແຈ້ງ. ຍຸງຫຼາຍເລີຍ ຍຸງນະ. ໂຟກັສໃສ່ກົກໝາກໄຮກົກນີ້ນະ ສຸດທ້າຍໝາກເບິດກ່ອນ ແລ້ວມາຢູ່ກົກທາງໜ້າອີກ ກົກໄຮຫີນນີ້ ມີນົກກະໂດກໂຕໜຶ່ງ ກະຮອກໂຕໜຶ່ງຕົກແລ້ວ ບໍ່ທັນໄດ້ເກັບ. ສ່ວນນົກປະລິວນະເຂົ້າຕະຫຼອດ ແຕ່ວ່າບໍ່ໄດ້ຍິງ. ມີແຕ່ໄຮຫີນ ສັດເຂົ້າບໍ່ຫຼາຍຊ້ຳ. ຖ້າເກັບເບິ່ງ. ໂຕໜຶ່ງ ໂຕໜຶ່ງ ແລ້ວກໍຄືວ່າແຖວໆນີ້ແຫຼະໂຕໜຶ່ງນະ ມີອີກສາມໂຕ. ນົກມັນເຂົ້າບໍ່ຫຼາຍເດ້ ໂຕໜຶ່ງນະ. ທັງໝົດໄດ້ຢູ່ສາມແຕ້ມ. ມັນເປັນແຕ່ໝາກໄຮຫີນແບບນີ້ແຫຼະ. ຕອນນີ້ມາດັກກົກໂຕໃໝ່ ພໍດີຍ່າງກັບ ເຫັນກະຮອກມັນອອກໄປ. ມີນົກກະລາງ ແລ້ວກະນົກກະໂດກ ນົກເຫຼືອງເຂົານຳ ນົກປະລິວ ເປັນໝາກໄຮຫີນ. ກົກທີສີ່ແລ້ວພໍ ມີແຕ່ກົກໄຮຫີນໝົດ. ຕອນນີ້ກັບມາຮອດບ່ອນແລ້ວ ພໍດີໄປລັດເຊົ້າ ມື້ເຊົ້ານີ້ກະໝານຢູ່ເດ້ ໄດ້ກະຮອກໂຕໜຶ່ງ ແລ້ວກະນົກ ລວມນົກພໍດີສີ່ໂຕ ຫ້າກັບກະຮອກ. ພໍ່ພາງເພິ່ນກະມາຮອດແລ້ວ ຍັງແຕ່ພານໃໝ່ບໍ່ທັນມາຮອດ. ນ້ອງດາເຫັນເພິ່ນຂຶ້ນໄປຫາໜໍ່ໄມ້ຫວ່າງບໍ່ຮຽງເພິກຢູ່ກົກໝາກໄຮແຄມເຊກີ້ນີ້. ຕອນນີ້ກໍ 10 ໂມງປາຍແລ້ວ 10 ໂມງເຄິ່ງ ຖ້າກິນເຂົ້າເຊົ້າ ກິນເຂົ້າເຊົ້າໜ້ອຍໜຶ່ງ ແລ້ວເຮົາກໍຊິໄປຕໍ່ທາງພຸ້ນກັບບໍ່ພາງ. ນີ້ກໍພາກັນພັກຜ່ອນນອນ ບັນຍາກາດຕອນເຊົ້າໆ. ແຈ່ວປາບຳ ຫິວແຮງ ເຕັມ ຫຼາຍເມນູໂພດບັດນີ້ ມີທັງຜັກ ແຈ່ວປາບຳ ລາບ ນ້ຳຊຸບບັດນີ້. ອັນນີ້ເດ້ ເນັ້ນມະເຂືອ ຫຼືປ່ນປາ ລາບ ບາງ ແຈ່ວປາ ແຈ່ວປາ. ຄືຄົມໝົດນະ. ໂອ້ ອ້າຍເຕີງວ່າຄົນມັກກິນກັບເຂົ້ານັ້ນ ລະຜູ້ມັກ ຜູ້ມັກກິນແລ້ວ ກິນແບບ ກິນແບບຢືນເອົາ ມັນຈຶ່ງລົງງ່າຍ. ຢືນກິນມັນຍັງແຊບ. ຫວງເດີ ຫວງເດີ. ມາເດີພີ່ນ້ອງ ຢ່າໄປຢືມຂອງອັນ ສະບາຍດີເນາະ ເຂົ້າເຊົ້າ. ຢ່າໄປຢືມຂອງພັນພາງຢູ່. ເຈົ້າໄດ້ຫຍັງມື້ເຊົ້ານີ້ນະ? ນົກເປົາ. ໂອ້ ຈັກໂຕ? ນົກເປົາໂຕໜຶ່ງ ກະຮອກສອງ. ໂອ້ ແລ້ວກະນົກຂົນນົກໂຕໜຶ່ງ. ບໍ່ພາງໄດ້ຫຍັງ? ສະບາຍດີ ບໍ່ໄດ້ຫຍັງ ໄດ້ແຕ່ຖືບໍ່ພາງ. ໄດ້ໄປເກັບ ໄດ້ເປັນແຕ່ຄົນເກັບເນາະ. ໂດຍ. ນອນ ນອນຫຼັບ ເກັບກະດີແລ້ວ. ນ້ອງດາເດ ໄດ້ບໍ່ປາກົດ? ບໍ່ໄດ້. ລົມລະ ໄດ້ແຕ່ໜໍ່ໄມ້ ລົມມັນບໍ່ເຂົ້າຝັ່ງປາກົດ. ໄດ້ປາກົດໂພກນະ. ມີໜາມຄືກັນບໍ່? ປາກົດມັນມົດແດງ. ກະຮອກເຂົ້າສາມສີ່ໂຕພັດນີ້ ເຂົ້າໄປເລັມ. ຍິງບໍ່ທັນ ໂຕໜຶ່ງມາເທິງຫົວໂລດ ຕາວປືນບໍ່ທັນ. ໂອ້ ມີແຕ່ບໍ່ທັນເຈົ້າເນາະ. ບໍ່ທັນ ລະວັງໄດ້ ບໍ່ທັນຕະຫຼອດ. ຕ້ອງໄປປ່ຽນເລນຕາໃໝ່ແລ້ວບັດນີ້. ຢ້ານມັນຕົກເທືອນ ບ່າວພາງ ເທິງຫົວບ່າວພາງໂລດ. ບ່າວພາງຢືເບິ່ງນີ້ ມັນກໍຢືເບິ່ງບ່າວພາງ. ໂຢ ຈົບຕາກັນບໍ່ບັດນີ້. ຄືຫຼໍ່ແຕ່ຊຸດໃໝ່ວ່າ. ສະບາຍດີ. ໂອ້ ເບິ່ງ ວ່າຊົງຜົມນາງເໝາະເລີຍກັບຊຸດນີ້ ນະ. ມາແນມມາພີ້ດູ ເບິ່ງຄວາມຫຼໍ່ ຊົງຜົມ. ຈະເຕັ້ນເບິ່ງພາງ ເຕັ້ນເບິ່ງ ບໍ່ເຕັ້ນເບິ່ງ. ເພິ່ນໄດ້ຊຸດໃໝ່ພີ່ນ້ອງ ເພິ່ນເລີຍແຍງເບິດມື້ເບິດເວັນ. ໄດ້ແລ້ວກະຮອກ ຂ້າພາກັນຫຼັບພາກັນນອນ ຫຼັບບໍ່ນອນ. ພໍດີແລ້ວ ຈັກໜ້ອຍນີ້ກະຮອກ ເຫັນກະຮອກທວງ ຈັກໜ້ອຍຊ່ຳຊິຍິງເອົາແລ້ວນີ້. ໃຫຍ່ເນາະ ຊຸດນີ້ກໍພໍດີຢູ່. ບໍ່ ປີໜ້າປີຮືເຈົ້າກໍພໍດີເລີຍບໍ່ພັງ. ເສື້ອນະພໍດີບໍ່ ເສື້ອນະ? ເສື້ອພໍດີ. ອໍ ເພິ່ນໄດ້ຊຸດໃໝ່ພີ່ນ້ອງເອີຍ. ຊົງໃຫຍ່. ຕອນນີ້ບ່າວເດືອນກໍມາຮອດແລ້ວ ເອົາເຮືອເພິ່ນ. ພໍດີບ່າຍ 2 ໂມງຍັງແລ້ວຕອນນີ້. ໄດ້ຄືກັນເດ້ ບໍ່ແມ່ນແຕ່ບ່າວພາງນີ້ ບໍ່ຮຽງກໍໄດ້ຄືກັນ. ເປັນຊຸດຂອງພໍ່ເພິ່ນເອົາມາໃຫ້. ຫຼັບໄປສັກພັກ ພັກຜ່ອນ ເພາະວ່າຄືນນີ້ກໍນອນເດິກ ແລະຕອນເຊົ້າກໍຕື່ນແຕ່ເຊົ້າ ແລະຕອນນີ້ກໍຊິໄດ້ໄປຕໍ່ກັບບ່າວພາງ ໄປຫາກິນຕໍ່ທາງບົກ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍກາບຂອບໃຈພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ຕິດຕາມຮັບຊົມ. ຖ້າໄປຕິດຕາມໃນຄລິບໜ້າພີ່ນ້ອງ ບາຍ.